ສະບາຍດີ. ໂດຍ ມາພໍ້ແມ່ເຖົ້າ. ອ້າວ ມາບັດນີ້ເປັນເຮັດຄົວແລ້ວ. ເຮັດເອງບໍ່? ເຮັດເອງ. ຕັ້ງເສົາວານນີ້. ຕັ້ງເສົາວານນີ້. ໂອ້ຍ ງົບປະມານມັນເບິດສ່ຳນັ້ນພີ່ນ້ອງເອີຍ. ຜູ້ໃຫຍ່ເພິ່ນຊ່ອຍມາສ່ຳນັ້ນກໍດີແລ້ວເນາະແມ່ເຖົ້າ. ໂດຍ. ພໍໄດ້ຢູ່ໄດ້ເຊົາ. ອັນນີ້ກໍພໍແຕ່ເຕີມມາເທື່ອລະໜ້ອຍ ອັນນີ້ກໍໄດ້. ເຮັດຄົວກໍຄ່ອຍເປັນຄ່ອຍໄປ. ແມ່ນນະ. ພໍໄດ້ຢູ່ສ່ຳນີ້ກໍດີແລ້ວ. ຂອບຫຼານຫຼາຍໆ ທຸກຄົນ ມາຊ່ອຍ ຊ່ອຍ. ແມ່ນຫັ້ນແຫຼະ. ໃຫ້ຊ່ອຍກໍ ຫຼາຍຄົນຊ່ອຍກັນພີ່ນ້ອງເອີຍ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ມາເປີດຄລິບຢູ່ທາງແຄມປ່າພີ່ນ້ອງ ແຄມໜອງທາງຕາຖ່ານພີ້ແຫຼະ ທາງລຸ່ມ ໜອງທີສອງ ໜອງໃສໆໃນທາງນີ້. ເພິ່ນມາຕຶກເບັດຢູ່ແຖວນີ້ ພໍດີມັນມີຮົ່ມຕົ້ນ ວັງນ້ຳຄອງ ມັນມີຮົ່ມ ກໍເລີຍມາເປີດຄລິບຢູ່ນີ້. ເປີດຢູ່ນອກກະມັນແດດ ແບບມັນເຫຼື້ອມບໍ່ ມັນແດດ. ພໍດີຫາກໍອອກມາຈາກປ່າໜໍ່ໄມ້ພີ່ນ້ອງ ຫາໄດ້ຫຼາຍເຕີບ ຫາຕອນເຊົ້າໆ. ພໍດີນ້ອງລາຕີເພິ່ນປອກຖ່າຍທັງຕູບທັງເຕົາຖ່ານພຸ້ນແຫຼະ ກະໄດ້ຫຼາຍເຕີບ ຊິຫາໄປເຮັດໄມ້ຖົງນະ ຫາແຕ່ເຊົ້າໆ. ແຕ່ວ່າຕອນນີ້ສວາຍເຕີບແລ້ວ ແຕ່ວ່າບໍ່ມີແດດພີ່ນ້ອງ ມືດຄຶ້ມມື້ນີ້. ຄັນອອກ ອອກຕອນແລງຄືວານນີ້ລະ ແດດກໍໄດ້. ພໍດີວ່າຊິຍ່າງໄປທາງຕູບແມ່ເຖົ້າຄຳພຸ້ນແຫຼະພີ່ນ້ອງເອີຍ. ຫາກອອກມາຈາກປ່າກໍຊິຍ່າງໄປເບິ່ງເລີຍ. ພໍດີມີ FC ຫຼາຍທ່ານເພິ່ນກໍຄອມເມັນມາຫຼາຍພີ່ນ້ອງ ເລື່ອງໃຫ້ຕໍ່ເຮືອນຄົວ ເຮັດເຮືອນຄົວອອກໃຫ້ແມ່ເຖົ້າຄຳ. ພໍດີນ້ອງລາຕີກັບບ່າວເກັ່ງກໍໄປຂົນໄມ້ມາວານນີ້ແຫຼະ ໂຕມັນເຫຼືອນະ. ແຕ່ວ່າຈົ່ງໄວ້ຢູ່ພີ່ນ້ອງ ຈົ່ງໄວ້ເຮັດໃຫ້ເພິ່ນຢູ່. ມັນຊິມີເສົາມັນ ແຕ່ວ່າຄານມັນນະເບິດແລ້ວ ພວກເຮັດແປເຮັດຫຍັງນະ ກໍເພິ່ນກໍຫາເກັບແຖວເຕົາຖ່ານແຖວຫຍັງເພິ່ນແຖວນັ້ນແຫຼະ. ຍັງເຫຼືອແຕ່ເສົາຊື່ໆ ເສົາໃຫຍ່ໆ ພໍຈົ່ງໄວ້ໃຫ້ເພິ່ນປະມານສີ່ເສົານີ້ແຫຼະ ພໍໄດ້ເຮັດຢູ່. ເພິ່ນກໍເຮັດບໍ່ໃຫຍ່ດອກເຮືອນໃຜມັນ ກໍເລີຍຂົນມາໂຕມັນເຫຼືອນະ ຈົ່ງໄວ້ຢູ່ ມັນຢູ່ຫຼັງຕູບເພິ່ນພຸ້ນ ມັນກໍເລີຍບໍ່ເຫັນ ເຫັນແຕ່ໂຕບ່ອນນ້ອງລາຕີກັບບ່າວເກັ່ງຂົນມາ. ກໍພໍດີເພິ່ນບອກວ່າໃຫ້ຕໍ່ເຕີມອອກໃຫ້ເພິ່ນທາງເຮືອນໃຜນະ ແຕ່ວ່າບ່າວເກັ່ງກໍສຸດຄວາມສາມາດສ່ຳນັ້ນພີ່ນ້ອງ ເພາະວ່າບໍ່ມີງົບປະມານຊິໄປເຮັດ. ຄືຜູ້ໃຫຍ່ເພິ່ນຊ່ອຍມາສ່ຳນັ້ນກະດີຫຼາຍເຕີບແລ້ວ ຍັງພໍໄດ້ຢູ່. ມັນຊິມີຄ່າຫຼັງກະສອກກະສີ ພວກໄມ້ນະໄປຫາຕັດເອງກໍໄດ້ດອກພີ່ນ້ອງເອີຍ. ອົດເອົາຊ່ອຍເພິ່ນ ຫາຕັດເອົາຕາມປ່າຫັ້ນແຫຼະ ມັນກໍບໍ່ໄດ້ເສຍເງິນ ມີແຕ່ຄ່ານ້ຳມັນລົດເຮົາໄປຊື່ ກັບເສຍເວລາເຮົາໄປ. ແຕ່ວ່າເຮັດໃຫ້ເພິ່ນ ມັນບໍ່ມີແຕ່ຫຼັງກະສີຕໍ່ອອກໄປ ມັນເບິດງົບພີ່ນ້ອງ ເລີຍໄດ້ສ່ຳນັ້ນ. ແລ້ວແຕ່ໂຕເຮືອນຫັ້ນກໍດີແລ້ວ ພໍໄດ້ຢູ່ແລ້ວ ສ່ຳນັ້ນກໍບັກໃຫຍ່ໜຶ່ງ. ກະເຮືອນໃຜກະຈົ່ງໄວ້ແຕ່ເສົາໃຫ້ເພິ່ນ ຈັກຄືເຫັນເພິ່ນເອົາໄມ້ໄປກອງລຽນຢູ່ ບໍ່ແມ່ນຊິຕໍ່ເຮັດພໍໄດ້ດັງໄຟໜຶ້ງເຂົ້າບໍ ວ່າຊິຍ່າງໄປເບິ່ງເລີຍ. ທາງນີ້ເອື້ອຍນາເພິ່ນກໍນັ່ງພັດຖ່ານຢູ່ ຍ່າງມາພໍດີພໍ້ທາງນີ້ ແນມມາບັງປ່ານີ້ ບໍ່ຢາກເຫັນປານໃດ ເຫັນແຕ່ຕອນເຊົ້າໆພຸ້ນແຫຼະ. ນ້ຳໜອງກໍຂຶ້ນເຕັມ ເລີ່ມໃສ ນ້ຳມັນຫຼາຍ. ເອື້ອຍນາລະຂອດຖ່ານແຕ່ເຊົ້າ. ປ້າ ໄດ້ຈັກສອບເລີຍນະ? ກໍໄດ້ສອງສອບ. ສະບາຍດີເດີ. ສະບາຍດີ. ໂດຍ. ສະບາຍດີ. ມາຂອດຖ່ານ. ຂອດຖ່ານ. ໄໝ້ເບິດແລ້ວບໍ່? ເບິດແລ້ວ. ໄໝ້ເບິດແລ້ວ ເພິ່ນຍັງມີແຕ່ໄຟ. ໂອ້ຍ ແມ່ເຖົ້າໄປທາງໃດຊະ? ຢູ່ເຮືອນບໍ່? ຢູ່ເຮືອນ. ໂອ້ຍ ເກັບຖ່ານ ຫາກໍໄດ້ສອງສອບ. ດຽວຈັ່ງຊິຍ່າງຂຶ້ນໄປຫາທາງແມ່ເຖົ້າຢູ່ພຸ້ນ. ຖ່ານລະ ເບິ່ງ ສອບໃໝ່ ສອບຫາກະຊື້ມາ ໄດ້ສອບໃໝ່ຊຸດນີ້ ເພິ່ນມາຂາຍຊ່ວງເຮັດຕູບໃຫ້ແມ່ເຖົ້ານະພີ່ນ້ອງ. ທາງແມ່ເຖົ້າເພິ່ນກໍຊື້ໄວ້ ມື້ໜ້າບໍ່ໄດ້ຖືເງິນມາ ກໍວ່າເກງວ່າຊິຊື້ໄວ້ຢູ່. ມັນສອບລະ 1000 ກີບຫຍັງເພິ່ນມາຂາຍນະ ມັນຖືກ ແລ້ວກໍເພິ່ນມາຂາຍຮອດບ່ອນ. ບັດຮອດຍາມເຜົາຖ່ານນີ້ ປາດໂທ້ ຫາຍາກເດ້ພີ່ນ້ອງ ໄດ້ໄປຫາຊື້ເພິ່ນ ສອບລະ 2000 ຍັງບໍ່ຢາກມີ. ມີກໍໂຕຂາດໆ ໂຕເກົ່າ ລາງເທື່ອກໍຊິແບບນັ້ນແຫຼະນະ ມັນອຶດ. ອັນນີ້ເພິ່ນເອົາມາຂາຍ ເພິ່ນໂຮມໄວ້ດົນໆ ເພິ່ນເຮັດວຽກກໍ່ສ້າງກໍຫຍັງແລ້ວເພິ່ນເອົາມາ. ໂອ້ ມັນໄໝ້ເບິດແລ້ວ ສຸດແລ້ວ ບໍ່ມີຄວັນແລ້ວ. ນີ້ ບໍ່ໄດ້ຍ່າງລົງມາດົນເດ້ທາງນີ້ພີ່ນ້ອງ ມີແຕ່ໄປທາງອື່ນ. ຂວັດໄດ້ຈັກມື້ແລ້ວເອື້ອຍນະ? ຫາກໍຂວັດນີ້. ກ່ອນ ຂວັດກ່ອນນີ້ ຂວັດແຕ່ມື້ໃໝ່ໆ. ຂວັດແຕ່ໃໝ່ທຳອິດ ແລ້ວຫາກໍຂວັດ. ຝົນຕົກ ຝົນຕົກ ແມ່ນຫັ້ນແຫຼະ ຝົນຕົກເພິ່ນເລີຍຢຸດຂວັດ ນາກໍຂວັດເດ້ ມັນປຽກເບິດເລີຍ ມັນຂວັດບໍ່ໄດ້. ລາວກໍຂວັດກຳເງິມຢູ່ແມ່ເຖົ້າ ທັງຕູບພຸ້ນແຫຼະ ເຮັດກິນບໍ່ເລ່ນຫຍັງ. ຍ່າງຂຶ້ນໄປຫາແມ່ເຖົ້າກ່ອນ. ເຕົາທາງນີ້ ໄດ້ພື້ນໄດ້ຫຍັງແລ້ວ ທາງນີ້ກຳລັງຊິສຸດ ຍັງຖ້າແຕ່ພື້ນປົກທົງ ປົກທາງເທິງໄວ້ ຂອງປ້ານາງນີ້ ເຕົາໃຫຍ່ເຕີບ. ໄມ້ເພິ່ນພາກັນໄປແກ່ມາ ໄມ້ກະບົກ ເພິ່ນຂາຍທາງໃນໂຮງຮຽນ ມຂ ພຸ້ນລະຫັ້ນເດ້. ທາງຂອງອ້າຍສຸກກະຢາກໄດ້ຈັກລົດແລ້ວ ເປັນໄມ້ບົກ ເພິ່ນຕັດອອກຈາກໂຮງຮຽນ ເພິ່ນຂາຍ ຕັດອອກແລ້ວເພິ່ນຂາຍລົດລະແສນລະ ຖ້າເຮົາໄປຕັດເອົາເອງກໍລົດລະ 70 ຖ້າເຮົາບໍ່ມີແນວຕັດ ເພິ່ນຕັດໃຫ້ກໍລົດລະແສນໜຶ່ງ ແຕ່ກີ້ກໍແສນປາຍພຸ້ນແຫຼະ ເພິ່ນຫຼຸດລົງມາ. ບັດນີ້ແປນໝົດແລ້ວເດ້ພີ່ນ້ອງ ບັດນີ້ແມ່ເຖົ້າລາວຂົນເຄື່ອງລົງໝົດລະ ແລ້ວກະຝາແອ້ມທາງຂ້າງມັນ ລາວກໍຂົນໝົດລະ ຝາຕາໜ່າງ. ເບິ່ງ ເລາະເບິ່ງທາງໂຕເກົ່າໄປ ຂົນໝົດລະ. ໂອ້ ຝາຕັງເພິ່ນ ເພິ່ນຂົນຝາຕັງເກົ່າລະ ມັນຖືກໝອກຖືກຝົນລະ ມັນກະຊິຢາກດອກໆແດ່ລະ. ວ້າວ ມາບາດນີ້ແລ້ວແຫຼະພີ່ນ້ອງ ເພິ່ນເຮັດຕໍ່ເຮືອນຄົວເອງເດ້ພີ່ນ້ອງ ເຫັນບໍ່ ຝາຕັງດຳໆ ນີ້ກໍຝາຕັງເກົ່າເພິ່ນ. ສະບາຍດີ ເດີຍ ມາພໍ້ແມ່ເຖົ້າ. ອ້າວ ມາບາດນີ້ເປັນເຮືອນຄົວແລ້ວ. ເຮັດເອງບໍ່? ເຮັດເອງ. ມາວານນີ້ວ່າຍັງເຫັນໄມ້ລຽນຢູ່. ດຽວຝົນກໍຕົກເລີຍວານນີ້ ຝົນຕົກແລ້ວ ເຮັດມື້ໃດນີ້ນະ? ເຮັດເຊົ້ານີ້ ເຮັດເຊົ້ານີ້ ວານນີ້ ທຳວານນີ້. ຕັ້ງເສົາວານນີ້ ຕັ້ງເສົາວານນີ້. ແມ່ເຖົ້າໄດ້ເຮືອນຄົວໃໝ່ໄດ໋ພີ່ນ້ອງເອີຍນີ້. ໂດຍ ໄດ້ເຮືອນຄົວໃໝ່ ເດ້ ເພິ່ນເຮັດແລ້ວ ກໍມີເພິ່ນຖາມມາຫຼາຍແມ່ເຖົ້າເອີຍ ວ່າຄືບໍ່ຕໍ່ເຮືອນຄົວອອກໃຫ້ລາວ ຕໍ່ເງີບອອກ. ໂອ້ຍ ງົບປະມານມັນເບິດສ່ຳນັ້ນພີ່ນ້ອງເອີຍ ຜູ້ໃຫຍ່ເພິ່ນຊ່ອຍມາສ່ຳນັ້ນກໍດີແລ້ວເນາະແມ່ເຖົ້າ. ໂດຍ ພໍໄດ້ຢູ່ໄດ້ເຊົາ ອັນນີ້ກໍພໍແຕ່ເຕີມມາເທື່ອລະໜ້ອຍ ອັນນີ້ກໍໄດ້. ເຮືອນຄົວກໍຄ່ອຍເປັນຄ່ອຍໄປ. ແມ່ນນະ ພໍໄດ້ຢູ່ສ່ຳນີ້ກໍດີແລ້ວ. ໄດ້ຢູ່ສ່ຳນີ້ກໍ ສ່ຳນັ້ນກໍ ຂອບ ດີໃຈແມ່ເຖົ້າ ແມ່ນ ຂອບມຸກຂອບບຸນຂຶ້ນຫຼາຍ ໆ. ຂອບບຸນຂອບຄຸນຫຼາຍໆ ຂອບລູກຂອບຫຼານຫຼາຍໆ ທຸກຜູ້ທຸກຄົນ ມາຊ່ອຍ ໃຫ້ຊ່ອຍ ແມ່ນຫັ້ນແຫຼະ ໃຫ້ຊ່ອຍກໍ ຫຼາຍຄົນຊ່ອຍກັນພີ່ນ້ອງເອີຍ. ຊິເອົາໄປຕາກແດດບໍ່? ໄປຕາກແດດກ່ອນ. ນີ້ໃຊ້ທາງມັນຊິຕາກນະ ເປັນ ມັນມີແປ້ນສາກແບັດບໍ່? ນະ ມື້ແລງຍ້າຍເຮືອນນີ້ເດີຫັ້ນ. ຍ້າຍໂທລະເຊວນັ້ນ ໄຂອອກມາໃນນີ້ບໍ່ ບ່ອນສາກນະ? ວ່າຢູ່ ຄືບໍ່ເຫັນ. ນີ້ແມ່ເຖົ້າກໍໃຊ້ເປັນຊະເນາະ. ໂອ້ຍ ເຮົາຍັງບໍ່ຮູ້ຈັກຊ້ຳ. ຢ່າເອີຍ ຄົນນີ້ຢ່າບອກ. ເບິ່ງ ແມ່ເຖົ້າຊິໄປພໍໄດ້ໄຕ້ຕອນແລງເນາະແມ່ເຖົ້າ. ນີ້ພໍໄດ້ໄຕ້ຢູ່ເຮືອນ ໄຕ້ໂກງເຮືອນ. ເດ້ ຄັກອີ່ຫຼີ. ອັນນັ້ນນະຍ້າຍເຮືອນເດ້. ໂຕໃດໂຕນີ້? ແລ້ວຈັ່ງຊິມາຍ້າຍໃຫ້ ຜູ້ມັນຢູ່ເທິງພຸ້ນ. ເທິງບໍ່ ອັນນີ້ແລ້ວ ແນວຄືເດີມນີ້ນະ. ແລ້ວກໍໂຕເທິງນຳ ໂຕນັ້ນເດ້ຊະ? ໂຕນັ້ນປະແລ້ວນະ. ມັນເປັນແນວໃດ? ຂາດແລ້ວ? ມັນເປັນຂາດ ມັນມີດອກໄຟ ມີໄຟ. ເອົາລົງມາແລ້ວແຫຼະ ລົງມາເບິດໂລດ. ດຽວຈັ່ງຊິໄປຫາຄັນໄດມາເອົາລົງໃຫ້. ມັນຢູ່ສູງພຸ້ນ ແມ່ເຖົ້າລາວຊິໄປຕາກໄວ້ລະ. ສຳບາຍຢູ່ ຕາກແລ້ວກໍຫງັບໄວ້. ຄັກອີ່ຫຼີເນາະແມ່ເຖົ້າ ເຮົາກໍຢາກໄດ້ຄືກັນໄດ໋ ກາງຄືນນີ້. ໄປໃນເຮືອນໃຫຍ່ ມັນເບົາ ແລ້ວກໍຕາກໄວ້ ຄືມາເຜົາຖ່ານນີ້ສຳບາຍແຫຼະແມ່ເຖົ້າເອີຍ. ໄປເປີດໄປເກັບຖ່ານ ເກັບຖ່ານ ເຮົາເກັບກະດຳສະໂມງດຳໃດກໍແລ້ວແຫຼະ. ກໍພໍໄຕ້ຢູ່ ມັນກໍຊິດົນກວ່າຫັ້ນຢູ່ເນາະ ພໍໄດ້ກິນເຂົ້າ. ດຽວນີ້ເດີມັນມີແຈ້ງໄດ້ ບໍ່ແຈ້ງ ແຕ່ວ່າມັນກໍພໍໄດ້ໃຊ້ໄປຍາມກິນເຂົ້າກິນນ້ຳແຫຼະ. ພໍໄດ້ໃຊ້ຢູ່ດອກ 9 ໂມງ 10 ໂມງມື້ນີ້. ແມ່ນ ກໍສ່ຳນັ້ນກໍດີແລ້ວ. ເພາະວ່າມັນກະທັດຮັດເດ້. ແມ່ນ. ເຮືອນຄົວແມ່ເຖົ້າ ເບິ່ງ ຍ່າງອ້ອມເບິ່ງເຮືອນຄົວແມ່ເຖົ້າທາງຫຼັງກ່ອນ. ເຮືອນຄົວແມ່ເຖົ້າລົງມືເຮັດເອງ. ໄດ້ຫຍັງກິນເຊົ້ານະແມ່ເຖົ້າ? ໄດ້ຫຍັງກິນເຊົ້າ? ໂອ້ຍ ກໍຕົ້ມປານັ້ນເຈົ້າເອີຍ. ເອີ ຕົ້ມປາ. ກິນຢາແລ້ວຊິໄປສະທາດ. ພໍດີເອົາປາໃຫ້ເພິ່ນໂຕໜຶ່ງນະ ມັນຖືກເບັດປານຳໂຕ. ເຮືອນຄົວ ເຮົາກະ ຄັນເຮັດໃໝ່ກະ ຊິຕໍ່ອັນ ບໍ່ດັງໄຟ ໄປຮອດພຸ້ນແລ້ວ ກໍຊິມ້າງແລ້ວ. ເອີ ຊິມ້າງບໍ່ນີ້? ເບິ່ງ ມ້າງ ເບິ່ງ ເຮັດມຸງເອົາ. ເພິ່ນວ່າເພິ່ນຢາກ ບັດເຮັດໃໝ່ກໍມ້າງໂຕນີ້ມຸງເອົາ. ເອົາອອກກໍຕໍ່ໄປແບບນີ້ລະ. ວ່າໃຫ້ມັນຍາວ. ໃຫ້ມັນຍາວຫັ້ນນະ. ເພື່ອເອົາເຄິ່ງ ມັນດຶງໝໍ້ແກງລົງເວນຕາລາງ. ແມ່ນຫັ້ນແຫຼະ ຢູ່ເທິງມັນກໍຫົກ. ມັນຫົກ. ໄປໃສ່ເຄື່ອງ ຕໍ່ໄປພຸ້ນ. ຕໍ່ໄປພຸ້ນ ຊິມ້າງອັນນີ້ ມັນຫົກ. ມັນຖ້າຢາກຕໍ່ອອກໄປຫັ້ນ ມັນຍັງວິດ. ໝໍ້ ເອົາໄວ້ຢູ່ເທິງບໍ່ ໝໍ້ແກງໝໍ້ຫຍັງນະ? ໄວ້ຢູ່ເທິງນີ້ ມັນຈະໄດ້ໄວ້. ຖ່າຍໃຫ້ເບິ່ງເຮືອນຄົວລາວ ເຮັດແນວໃດ ເຮັດເອງເດ້ພີ່ນ້ອງ ກໍເອື້ອຍນາ. ຄືໄດ້ຕາກໃບກ້ວຍນີ້ນະ? ອັນບັກທີ່ລາຍມັນຕາກ. ຕາກໄວ້. ຕາກໄວ້ເພື່ອເມືອໄປ. ເອີ ໄດ້ບັກອອກວ່ານີ້ ຫາກະບັກກັນເດ້. ບັກອອກມາຈາກສອງໂຕນ. ມັນຄາເນາະ ຊິມຸງບໍ່ໄດ້ ຕັດອອກ. ກໍຍັງຫຼາຍຕົ້ນຢູ່ດອກ ເຕັມຢູ່. ມັນດັງໄຟລາວ ເຮັດໄປເທື່ອລະໜ້ອຍ ຊ່ຳຍ້າຍເຮືອນຄົວໃໝ່. ບ່ອນຄ້ຳລາວໄວ້ຖ້ວຍ ແມ່ເຖົ້າຍັງມີບ່ອນຄ້ຳໄວ້ໝໍ້ໄວ້ຖ້ວຍນີ້ ເຮົາຢູ່ເຕົາຖ່ານນະ ເຮົາຍັງບໍ່ມີຊ້ຳ. ຈະໄດ້ມີບ່ອນໄວ້ ລາວເຮັດເອງ. ຈະໄດ້ມີບ່ອນໄວ້ຖ້ວຍໄວ້ໝໍ້. ເອີ ເຖົ້າໄດ້ເຮັດຄົວໃໝ່. ຕຽງນີ້ກະເນາະ ໄມ້ຫາມອອກ. ມັນໃສ່ຕຽງນີ້ ຫາມໄປໃສ? ພຸ້ນແຫຼະ ໄວ້ທາງໜ້າ. ທາງໜ້າ. ບັດເຮົາມາກ່ອນ ຫາມສອງຄົນ ຫາມຜູ້ດຽວບໍ່ໄດ້. ບໍ່ຫາມກະຢ່າດອກເຈົ້ານະ ມັນໜັກເຕີບເດ້. ໜັກເດ້ ນີ້ກະມີແຕ່ແກ່. ບັດເຮົາມາເອົາອັນນັ້ນພຸ້ນແຫຼະ ເອົາອັນນັ້ນລົງໃຫ້ເຈົ້າພຸ້ນແຫຼະ. ມັນໄດ້ໃສ່ຄັນໄດເດ້ ອັນນັ້ນມັນສູງ. ສູງລະ. ເທິງຫຼັງຄາກໍມີອັນໜຶ່ງເທິງ. ຍ້າຍໂຊລາເຊວກັນມາພີ້ ເພາະມັນ ມັນຈັ່ງມາຮຸ່ງຢູ່ພີ້. ທາງເບິ່ງສາຍໆ ຈັກໜ້ອຍມັນຫາມາແຫຼະ ອາດຊິເອົາຄັນໄດມາ. ຄັນໄດກໍໄດ້ໄປຢືມຂອງເຂົາເຈົ້າ ແລ້ວຂອງປ້ານາງພຸ້ນລະ. ມັນສູງໄດ໋ ຢູ່ເທິງຫຼັງຄາ ຊຸດກ່ອນກໍຂຶ້ນໄປເຊັດນະ ກໍໃຊ້ຄັນໄດຂຶ້ນ ຢືມຄັນໄດຂຶ້ນມາເຊັດ. ຄວັນຖ່ານມັນໂອບ ມັນບໍ່ຢາກສາກ. ທາງຫຼັງກໍມີແຕ່ຕົ້ນໝາກບວບ ຕົ້ນໝາກອຶເນາະ. ຕົ້ນໝາກອຶ ເຕັມເບິດເລີຍ. ເປັນໝາກແລ້ວບໍ່ແມ່ເຖົ້າ? ປີໜ້າເປັນໝາກໜຶ່ງ ສອງໝາກ ມັນປີໜ້າປິດເອົາໄດ້ຊ່ຳຖ້ວຍນີ້ລະ. ເອີ ປິດມາອັນນັ້ນລວກມາໜຶ່ງ ມາແກງ. ເອີ ບໍ່ໄດ້ໃຫ້ໜ້ອຍໜຶ່ງ. ປິດມາແກງ ໜ້ອຍໜຶ່ງໄປໄດ້ເຍອະ. ເອີ ເທິງພຸ້ນ ເອີ ຫັ້ນເດເນາະ. ພໍໄດ້ໃສ່ແກງຫັ້ນແກງນີ້ ແກງໜໍ່ໄມ້ນີ້ກໍເຂົ້າກັນຢູ່. ເຂົ້າກັນ ເຂົ້າກັນ. ອັນປີແລ້ວນີ້ນະ ເຮີນີ້ຍັງໄດ້ຫົກໜ່ວຍ. ເອີ ຄົນໄດ້ເດັດຍອດ ເດັດຍອດລະມັນມີຈະເປັນ ເດັດຍອດລະມັນສຸດ. ມັນສຸດ ບໍ່ເປັນໝາກ ປູດລະບັດນີ້. ເພິ່ນຖາມຫາເຮືອນຄົວ ກໍເລີຍມາຖ່າຍໃຫ້ເພິ່ນເບິ່ງ. ເປັນແນວນີ້ແຫຼະພີ່ນ້ອງ. ໄມ້ ອີກຢ່າງໄມ້ບ່ອນຊິມາເຮັດນະ ມັນກໍພໍດີເບິດ ຍັງແຕ່ເສົາພີ່ນ້ອງເອີຍ. ແຕ່ມັນຕ້ອງໄດ້ໄປຕັດອີກ ຖ້າມີສັງກະສີກໍໄດ້. ມັນສຸດແລ້ວກໍໄດ້ສ່ຳນີ້ ໄດ້ແມ່ເຖົ້າມັນກໍເຮັດກ່ອນ. ກໍໄດ້ມຸງ. ບັດນີ້ນະ ກໍບັດນີ້ນະ ເຈົ້າຊິມ້າງກະຕັອບນະ. ມ້າງກະຕັອບເດ້ ຊິມ້າງໂຕນັ້ນແຫຼະອອກ. ມ້າງນັ້ນລະ ເອົາໄປສັງກະສີນັ້ນມຸງ. ແມ່ນ. ພໍດີສັງກະສີທາງຂ້າງຕໍ່ກັນໄປເລີຍກໍໄດ້. ມັນກໍຍາວຢູ່ ສັງກະສີກໍໄດ້. ມັນໄດ້ສັງກະສີກໍໄຄດອກ ແມ່ເຖົ້ານີ້. ມ້າງອອກ. ມ້າງອອກແລ້ວກໍ ແລ້ວກໍເຮົາກໍແນບເອົາເດີ. ແມ່ນ ແນບເອົາກໍໄດ້ເຮືອນຄົວນະ. ແນບເອົາ. ພໍໄດ້ແນບຢູ່ ພໍດີມັນກະຊິຂວາງທາງຍ່າງແຫຼະ ຢ້ານມັນບາດ ມ້າງອອກກະດີຄືກັນ. ແມ່ເຖົ້າເພິ່ນຊິເອົາສັງກະສີໃນຫັ້ນມາມຸງບັດນີ້. ເຮືອນເພິ່ນນີ້ ທາງຫຼັງກະແບບນີ້ແຫຼະພີ່ນ້ອງ ກະງາມເດ້ ເອົາອັນນີ້ຍິງກະໄດ້ ແຈບ. ໂອ້ ຕັດໄປເລີຍເນາະ ໝາກກ້ວຍ. ຕັດໄມ່ໄດ້. ມັນບໍ່ໃຫຍ່ບໍ່ ຫຼືແນວໃດ? ເອີ ມັນແກ່ແລ້ວບໍ່ໂຕນີ້ນະ? ມີແກ່ ມາຫາຕັດອີ່ໜ້າ ປາກມັນເວົ້າມັນແກ່ລະ. ເອີ ເອົາໄປໝຸ່ມບໍ່? ມີຈັກໝາກກ້ວຍແກ່. ລາວໄປໝຸ່ມກ່ອນ. ແຕ່ມືມັນຈະໄດ້ຫຼົ່ນໄປຕັດເສົາ. ເອີ. ໂອ້ ພີ່ເຖົ້າ ໄປຕັດເອງເລີຍ ຫໍ່ເຂົ້າພຸ້ນຍັງພໍດີ ໂກຍນີ້. ລາວໄປທາງໃດຊະບັດນີ້? ຕາຖ່ານ. ເອີ. ນັ້ນກໍຜົມຊິໄປນຳເພິ່ນຢູ່. ຊິໄປເຕົາຖ່ານບໍ່ເຈົ້ານີ້ກະ? ໄປຊະ ຍ່າງທາງເຕົາຖ່ານພຸ້ນລະ. ໄປເຕົາຖ່ານ. ແມ່ເຖົ້າວ່າຊິໄປຂວັດຖ່ານມາພໍດີພໍ້ນີ້. ແມ່ເຖົ້າບັກ ມັນສູງ ມັນງຳເນາະ. ຊິໄປຂວັດຖ່ານ ເອີ ໜ້າຂວັດຖ່າຢູ່ ຍ່າງກາຍລາວມາແລ້ວກີ້ນີ້ນະ ມັນຂວັດງົມໆຢູ່. ຖາມແມ່ເຖົ້າໄປໃສ ເພິ່ນວ່າຢູ່ເຮືອນ. ສັງກະສີນີ້ກໍຍັງງາມຢູ່ເດ້ພີ່ນ້ອງນີ້ ທັນໄດ້ຕອກຊ້ຳ ມີແຕ່ງັດທາງຂ້າງອອກ. ທຳອິດນະ ມັນເປັນບ່ອນໄວ້ເຄື່ອງເພິ່ນ ບາດນີ້ມັນຄັບມັນແຄບ ກໍຈະເປັນຕ້ອງມ້າງແລ້ວ ຢູ່ໄປຢູ່ມາກໍໄດ້ ຢ້ານມັນບາດເວລາຍ່າງໄປຍ່າງມານີ້. ມັນຫ້ອມ ເດ້ ມັນຫ້ອມເດ້ ທາງຂຶ້ນຄັນໄດ ມ້າງອອກກໍດີ ແມ່ເຖົ້າຢ້ານມັນບາດເຮົານີ້. ມັນສັງກະສີບາງໆ. ອ້າວ ຜູ້ໃດຄືດຶງໃຫ້ເຈົ້ານີ້ນະ? ດຶງລົງເລີຍບໍ່? ເອີ ເດ້ ເພິ່ນຊິມ້າງອອກ ແລ້ວເອົາສັງກະສີມັນໄປເຮັດເຮືອນຄົວ ແຕ່ຫາຕັດໄມ້ມາໃສ່ ໄມ້ນະມັນເບິດແລ້ວ ມັນເຫຼືອແຕ່ເສົາ. ໂຕມັນດອກມັນດົນລະ ຖ່ານ ເອົາໄວ້ໄປຈູດຖ່ານ ເພິ່ນຊິລົງມາເກັບຖ່ານນຳເອື້ອຍແອນນາ. ຕິດໄຟແຫຼະ ແນວນີ້ແຫຼະ ເຮັດນຳຖ່ານ ນັ້ນໄດ້ສູ່ໄຟເອົາ ມອດເອົາ. ລຸກກຸ້ມໆແລ້ວ. ມັນເກີດໄຟ. ໂອ້ ທາງນີ້ກະປູກປະໄວ້ ພໍໄດ້ກິນ ລວກຜັກ ລວກດອກ ລວກຜັກຍອດໝາກອຶນີ້ແຫຼະ ເພິ່ນລວກກິນ. ນີ້ເຊົ້ານີ້ ເພິ່ນວ່າເພິ່ນລວກຜັກ ແລ້ວກະຕົ້ມປາ. ລວມເບິດໄດ້ຈັກສອບແລ້ວແມ່ເຖົ້າ ແຕ່ຂວັດມັນນີ້ນະ? ຂວັດມັນນີ້ຂາຍໄດ້ລະ ໄດ້ຢູ່ໄດ້ ຂາຍແລ້ວກໍໄດ້ 10 ສອບເທົ່ານັ້ນ. ເອີ. ອັນນີ້ມີໄດ້ຮອດ 10 ກໍມີໄດ້ 20. 10 ປາຍ ຫາກໍໄດ້ 10 ສອບ. ໄດ້ 10 ປາຍເທົ່ານັ້ນນະ. ຍັງ 10 ປາຍສອບ ຈັກລົດຊະ? ໂອ້ຍ ໄມ້ສາມລົດໜຶ່ງ. ເອີ ກໍສ່ຳນັ້ນແຫຼະ ສາມລົດໜຶ່ງ ອັນນີ້ວ່າສ່ຳເກົ່າ ໄມ້ສາມລົດ ສາມລົດ ສາມລົດມັນກໍລົດນ້ອຍໆໜຶ່ງ ປະມານ ລົດນ້ອຍໆກະ ມັນກໍສ່ຳນັ້ນແຫຼະ 10 ກວ່າສອບ 10 ປາຍສອບ ນີ້ ໄມ້ກໍມັນໃຫຍ່ເດ້. ຫາກໍຂາຍ 10 ສອບ ຊ່ວງເຮັດຕູບຫັ້ນແຫຼະພີ່ນ້ອງ ເພິ່ນຄົນມາຊື້ກໍໄດ້ ເຫັນນາເພິ່ນຍູ້ໄປສົ່ງແດ່. ໄປ ຍ່າງກັບກ່ອນແມ່ເຖົ້າ ແລ້ວຈັ່ງສາຍໆພຸ້ນແຫຼະ ຈັ່ງຊິມາເອົາລົງໃຫ້ນະ. ໄປຫາກິນເຂົ້າກ່ອນເຮົານະ ໄດ້ຫາຄັນໄດເດ້ ມັນສູງ ມັນຍັງຮ້ອນຢູ່ ຫຼັງຄາພຸ້ນ ຈານຂອງໄຟໂຊລາເຊວ ຍັງ ໄປ ກັບ ຍັງບໍ່ຮູ້ເລີຍ. ເອົາກັບເມືອກ່ອນເດີບັດນີ້ ມັນຈັ່ງຊິມາເອົາລົງໃຫ້. ສອງສອບເຕັມລະ ເອົາອອກມາ. ໄປ ກັບມາກ່ອນພີ່ນ້ອງເອີຍ. ບາດນີ້ສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບຄຸນຂອບໃຈຫຼາຍທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.